ກຳລັງຊິອາບນ້ຳເນາະ. ໂອ້ ມັນມີໄມ້ເດີພີ່ນ້ອງ ລະວັງເດີ ໄມ້ເດີ. ເອົາໄວ້ ມຶງຟາດເອົາເລີຍ. ເອີຍ ຍ່າ ລະວັງເດີ ໂທລະສັບ. ລະວັງເດີ ຍ່າ ມັນຟາດຍ່າເດີ ລະວັງ. ເອົາລະເອີຍ ມັນກຳລັງຕີໄຟ. ໂອ້ຍ ແລ້ວມຸດຫາປາກໍໄດ້ເດ້ນີ້. ເອົາມຸດເຕົາບໍ່ນີ້ນະ ກຳລັງມຸດເຕົາບໍ່ນີ້ ກຳລັງມຸດເຕົາ. ໄດ້ ໄດ້. ມີຖ້ຳບໍ່? ພໍ່ມີຖ້ຳບໍ່? ຮູ້ນະຫຍັງ ຮະ? ຮູ້ເລີຍ ກຳລັງມັນງັດ ຕາຍເລີຍ. ເອີ ຢ້ານມັນງັດຂາເລີຍ. ໄປ ອາບຢູ່ເທິງກໍໄດ້ ອາບຢູ່ລຸ່ມກໍໄດ້. ໄປອາບຢູ່ລຸ່ມແມ່ຍ່າ ມັນອັນຕະລາຍ ຢ້ານ ເປັນຕາຢ້ານ ຢ້ານມັນລົງເຂົ້າຖ້ຳ. ນັ້ນ ດຽວຊິໄປອາບຢູ່ລຸ່ມ ຕົວນີ້ບໍ່ໄຫວເວີຍ ຢ້ານ. ເສັດ ຍາຄູລອຍນ້ຳບໍ່ເປັນ. ໂອ້ ວ່າຊິປີນ ໂອ້ ຕາຍ ຍາຄູລອຍນ້ຳບໍ່ເປັນ. ໂອ້ ຕອນ ມັນປີນບໍ່ໄດ້. ໂອ້ ຍາຄູລອຍນ້ຳບໍ່ເປັນ ບໍ່ຊ່ອຍໄດ້ຍາຄູເອີຍ. ມັນເອົາຫຼັງລົງກ່ອນ. ເຈັບ ໂອ້ຍ ຢາກເອົາຫົວສັກລົງບໍ່ໄດ້ ມັນ ເອົາໄປເຕືອນແລ້ວນີ້ ຈະນຳເຮົາໄລ່ລົງໄປລຸ່ມໃຫ້ໄດ້ບໍ່? ໂອ້ຍ ຢ່າຫາທຳ ຢ່າຫາທຳ ຢ່າຫາທຳ. ປິດຄລິບເຮີ້ຍ. ໂອ້ ໄລ່ເລີຍ ໄລ່ເລີຍເນາະ. ຍັງບໍ່ເຫັນຜູ້ຈັບກ້ອງ ມັນກໍປິດບໍ່ໄດ້ແລ້ວ. ເອີ ຄົນຫຼໍ່ອະ ດຽວເຮົາຊິຖ່າຍໃຫ້. ນີ້ຄືມືກ້ອງ ສຸດຍອດ ສຸດຍອດ. ນັ້ນກໍມືກ້ອງນັ້ນ ໂຟໂຕ້ລີເຈືອງນະຮະ. ໂອ້ຍ ຢ່າໂດດເມື່ອກີ້ນີ້. ໂອ້ ໜັກແຮງເລີຍເນາະ. ຂະນະນີ້ເຮົາກໍຫຼິ້ນນ້ຳຕາດສະໂຄຍ. ມາເບິ່ງພະອາຈານ ຈັນທະລັງສີ ຫຼິ້ນນ້ຳຕາດສະໂຄຍ. ເອົາ ສະນັ້ນກະຊິໄດ້ປິດຄລິບພຽງເທົ່ານີ້ເນາະ. ຖ້າຜູ້ໃດມັກຄລິບນີ້ກະຢ່າລືມໃສ່ປຸ່ມໄລປຸ່ມແຊທີ່ເປັນປະໂຫຍດ. ສະນັ້ນຂ້າພະເຈົ້າກັບທີມງານຊິໄດ້ອຳລາ ຂໍກ່າວຄຳວ່າສະບາຍດີ.